ພີ່ນ້ອງເດີ ມື້ນີ້ຊິໄປຫາຂອງກິນປ່າໃນໜ້າແລ້ງນະພີ່ນ້ອງ. ຕິດລົດ ອັນນີ້ລຸງຈັນວຽງມານຳ. ໂອ້ ພີ່ນ້ອງ ເຮົາເຈີຮອຍເກົ່າມັນພີ່ນ້ອງ. ໂອ້ ເບົາແມງບໍ່ໂຕນີ້? ສົງໄສເບົາເນົ່າ. ດຽວຈັກໜ້ອຍ ເອົາເດີ ເພາະວ່າມັນອອກແລ້ວ ເຂົາຈັ່ງບໍ່ເອົາ. ເຂົາຄືບໍ່ເອົາ ເຂົາຂຸດ. ທຸບເບິ່ງເບິ່ງນີ້. ເອີ ໂຕນີ້ ໂຕນີ້. ຢ່າສັບຈະສະໃດ ມັນໝຸ່ນແລ້ວ. ທຸບຈັ່ງໃດ? ເຊື່ອມັນມີ ທຸບເອົາເບິ່ງ ຮອຍເກົ່າເຂົາພີ່ນ້ອງ. ມັນອອກເລີຍ ເພາະວ່າໂຕມັນມີຂີ້ດິນ. ອາຫານປ່າໃນໜ້າແລ້ງ ຂ້ອຍກໍບໍ່ເຄີຍມາຂຸດຈັກເທື່ອເນາະພີ່ນ້ອງ ຈັກມັນເປັນຈັ່ງໃດ. ນີ້ເດ້ ນີ້ ນີ້ ນີ້. ເອີ ໂອ້ ມັນກຳລັງເປັນອັນນີ້ອີກ. ເຂົາບໍ່ເອົາມັນບໍ່? ເຂົາບໍ່ເອົາ ຢ້ານມັນອັນນີ້ໂພດ. ອີສັງ ເຂົາກໍກິນຈັ່ງຊີ້ດອກ ເຂົາກໍເອົາໂຕຈັ່ງຊີ້ດອກ. ໂຕນີ້ບໍ່ ໂຕນີ້ບໍ່ມີ ບໍ່ມີ. ບໍ່ ຈົກມາເບິ່ງ ເບິດແລ້ວບໍ່? ເບິດລະ. ລອງເອົາໂຕນີ້ເນາະ. ເອີ ເອົາໂຕນີ້ໄປໃສ່ເບິດລະ. ສົງໄສເຂົາປາຍມັນອັນນີ້ ໂຕນີ້ມັນຕາຍ. ແມ່ມັນບໍ່ຢູ່ເດ້ ມັນກໍຕາຍ ແຕ່ວ່າ ເດ້ ເດ້ ເດ້. ມີບໍ່ຫະ? ມີ ມີ. ຢ່າເຮັດໃຫ້ມັນນີ້ເດີ ປາໄວ້ກະຕາຍ. ນັ້ນ ໂອ້ ນີ້ເປັນໜອນຢູ່. ສາມີໃໝ່ຢ້ານ ຍັງເປັນໜອນຢູ່ເນາະພີ່ນ້ອງເອີຍ. ວ່າເຮົາຊິເຮັດຈັ່ງໃດ ເຂົາເອົາແບບໃດ? ເຮົາກໍບໍ່ໄດ້ກິນໄດ້ແນວນີ້. ເຂົາເອົາແບບນາງໆຫວາ? ໃຫຍ່ເນາະ ເອີ ເອົາເມືອໂບມເປັນຫຍັງ? ເອົາເມືອປາໃຫ້ມັນໃຫຍ່ບໍ່? ເປັນເພາະເຮົາຈັ່ງບໍ່ເອົາ. ຫົວງູ. ເຈີຂຽດພີ່ນ້ອງ ໄດ້ຂຽດສອງໂຕ. ຂຸດເບິ່ງຢ່ານີ້ພີ່ນ້ອງເອີຍ. ຂຸດໃນຮູເມື່ອກີ້ ຂຽດອີໂມະບັກໃຫຍ່ມາ ສອງໂຕແນ່. ນີ້ ໂອ້ ໂຕນີ້ສັບ. ສຽມສັບມັນເລີຍ ລອງເບິ່ງເບິ່ງ ເພື່ອມີຂຽດ. ດຽວ ເອົາມື ເບິ່ງເດີ ເບິ່ງເດີ ຂຽດເຕັ້ນ. ເດ້ ຄືຈັ່ງເຫັນເຕັ້ນຢູ່ໜ້ອຍໜຶ່ງ. ບໍ່ແມ່ນ ບໍ່ແມ່ນເນາະ ເຄຍເບິ່ງ. ໂອ້ຍ ອາດຊິເອົາຫຼອກມັນໄປກິນກັບ ປົນກັບແຈ່ວພີ່ນ້ອງ. ໂອ້ ຮະ ເອົາກະໂລນ ກິນດອກນີ້ ໄປກິນກັບປົນກັບແຈ່ວ ກັບກ້ອຍ ກັບ ນີ້ ຫຶ ຜັກກະໂດນພີ່ນ້ອງ ມາຫາຂອງປ່າເນາະ ຊິໄດ້ອີ່ຫຍັງເນາະ. ໃສ່ຜັກກະໂດນມາກິນກັບແຈ່ວ ແມ່ນບໍ່? ຈັກແຫຼະ ແມ່ນກູວ່ານີ້. ແມ່ນຫັ້ນແຫຼະ ຫັ້ນ ຫາຮູມັນດີໆ. ດຽວຂ້ອຍຊິເຄຍຫາຮູມັນກ່ອນ. ຫາຮູເບົາພີ່ນ້ອງ. ຂ້ອຍບໍ່ເຄີຍຂຸດຈັກເທື່ອເລີຍນີ້ພີ່ນ້ອງ. ເຫັນເຂົາຂຸດ ເຂົາເສຍລົງເລິກໆແລ້ວ. ຫາຮູເບົາເນາະທຸກຄົນ. ຕົ້ນກະໂດນເນາະທຸກຄົນ. ໂອ້ຍ ເຫັນແລ້ວ ມາ ມາພີ້ ມາເດີ ມາເດີ ນີ້ ເດີນຕາມຫາເປັນ 1 ຊົ່ວໂມງ ແມ່ນບໍ່ແບບນີ້? ແມ່ນແນ່ນອນ. ເອົາເບິ່ງ ເບິ່ງ ເດີນທາງຕາມຫາຕັ້ງນານ ພີ່ນ້ອງເອີຍ. ເຂົາວ່າ ຄ່ອຍໆ ຄ່ອຍໆ ຄ່ອຍເຄຍ ເຄຍຂົວມັນອອກຈັ່ງຊີ້ເນາະ ຂວາຍ. ເອີ ແມ່ນໆ ແຫຼະນະ. ນີ້ ດຽວຄ່ອຍຫາຮູມັນນີ້. ນີ້ ໂອ້ຍ ຮູອີ່ຫຍັງຄືເຫັນສຳບາຍແທ້ໂຕນີ້. ແມ່ນແລ້ວນີ້ ໂຕໃດລະ? ນີ້ບໍ່? ເດ້ ຮູໂຕນີ້. ມັນມີຫຼາຍຮູ. ໃຫ້ມັນ ອີ່ຫຍັງ ແມ່ນຢູ່ບໍ່ນີ້? ວ່າບັກໃຫຍ່ບໍ່ເຫັນ. ບໍ່ທັນເຄີຍຂຸດຈັກເທື່ອພີ່ນ້ອງເອີຍ ກໍເລີຍຫາຮູມັນບໍ່ເປັນ. ມາຂວາຍທີສອງພີ່ນ້ອງ. ຫາຮູເບິ່ງ ຫາຮູບໍ່ຄ່ອຍເຫັນ ບໍ່ເປັນ. ເອ້ ພີ່ນ້ອງ ຫຼັງຈາກໄປເບິ່ງໃນຢູທູບມາ ເຮົາກໍຄົ້ນພົບນີ້. ເອີ ພີ່ນ້ອງ ແມ່ນ ເຈີຮູແລ້ວ ເຈີອີ່ຫຼີ. ໂອ້ຍ ມາ ຂ້ອຍຊິຂຸດປີ ຈະຂຸດໄດ້ບໍ່? ອາດຈະຂຸດຊະ. ໂອ້ຍ ເຈີຮູແລ້ວພີ່ນ້ອງເອີຍ. ປ້າ ມານັ່ງຄິດເປັນ ເບິ່ງຄລິບເນາະພີ່ນ້ອງ ວ່າມັນເປັນຈັ່ງໃດ ເພາະວ່າເຮົາກໍບໍ່ເຄີຍຂຸດ ປີຢ່າໃຫ້ຮູມັນຫາຍເດີ. ພໍດີສາວປີໃໝ່ເພິ່ນມາຂວາ ຂວາໄປຂວາມາເຫັນ. ດຽວຂ້ອຍຈະໄປຫາຮູນະຄືເກົ່າ. ເອົ້າ ຢ່າໃຫ້ຮູຫາຍເດີ ຈັບຕາຢູ່ດີໆເດີ. ເດ້ ໂອ້ຍ ວ້າ ມັນເປັນຈັ່ງຊີ້ ໂອ້ ມັນເປັນຈັ່ງຊີ້ເດີພີ່ນ້ອງເອີຍ. ນີ້ມັນເຫັນແຈ້ງຢູ່ບໍ່ພີ່ນ້ອງ? ດຽວໃຫ້ພີ່ນ້ອງເບິ່ງເບິ່ງຫາ ວ່າມັນເປັນຈັ່ງໃດ ພີ່ນ້ອງ ຄວາມແຕກຕ່າງ. ນີ້ເດີ ເຫັນບໍ່ພີ່ນ້ອງ? ອັນທີ່ເປັນວົງ ວົງນີ້ ເປັນ ວົງໜ້ອຍໜຶ່ງ ວົງໝຸ່ນໜ້ອຍໜຶ່ງເນາະພີ່ນ້ອງ. ກໍເປັນດິນຕັນ ດິນມັນຈະຕ່າງສີເນາະພີ່ນ້ອງ ຄືເພິ່ນວ່າໃນຢູທູບ. ເມື່ອຍລະ ມາ ດຽວຄ່ອຍຈັດ ດິນກໍແກ່ນໆ ພີ່ນ້ອງເອີຍ. ແຕ່ຕ້ອງຂຸດກວ້າງໆ ຈັ່ງຊີ້ ຂຸດໄວ້. ຫັ້ນແຫຼະ ຫັ້ນແຫຼະ ເນາະ ຈື່ໄວ້ເດີ. ຈື່ໄວ້ ເອົາກວ້າງໆກ່ອນ ເບິ່ງພີ່ນ້ອງ. ຟັງສຽງ ຟັງ ສຽງ ຟັງສຽງ ຟັງສຽງ ສະແດງວ່າມັນໂກນຂ້າງໃນພີ່ນ້ອງ. ໂອ້ ຂຸດໄປກະເດິກເຕີບເດ້ພີ່ນ້ອງເອີຍ. ໂອ້ ເດີ ບໍ່ເຄີຍເຫັນຈັກເທື່ອ ບໍ່ເຄີຍຂຸດຈັກເທື່ອພີ່ນ້ອງເອີຍ. ເດີ ອຸ້ຍ ເຮີ້ຍ ເຈີແລ້ວ ເອີຍ ເຈີຮູແລ້ວ ເຈີຮູແລ້ວ. ວ້າ ພີ່ນ້ອງເອີຍ ຂຸດໄປບັກເດິກມັນນະ. ໂອ້ ດຽວ ດຽວ ເມື່ອຍເດ້ພີ່ນ້ອງເອີຍ ຊ່ຳຊິຂຸດໄດ້. ດຽວຂ້ອຍຊິເອົາ ເຫັນຮູເສີຍ. ໂອ້ ເຫັນຮູ. ເຮົາຍັງຊິຂຸດລົງໄປອີກເດ້ນີ້ເນາະ. ປາຕິໂທ ດຽວ ຂຸດກ່ອນ. ອໍ ຄວາມເດິກພີ່ນ້ອງເອີຍ. ໂອ້ ເຮີ້ຍ ກົບ ກົບ ກົບ. ກົບບໍ່? ບໍ່ແມ່ນ ຂ້ອຍສັບມັນຊື່ໆ. ໃຈເຢັນ ໃຈເຢັນ. ຈົກໄດ້ແລ້ວນະ. ວ້າວ ວ້າວ ພີ່ນ້ອງ ຄວາມເດິກ ພີ່ນ້ອງເອີຍ. ໂອ້ ດຽວ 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 ຈົກກ່ອນ ຂ້ອຍຊິເຮັດໃຫ້ຮູມັນໃຫຍ່ກວ່ານີ້ກ່ອນ. ໂອ້ ໂອ້ ຈັບມາແລ້ວ ຈັບ ໃຫ້ຂ້ອຍຈັບແດ່ ເບິ່ງເປັນບຸນຕາ. ຂ້ອຍກໍຢາກຈັບ. ດຽວເດີ ຄົນລະໜ່ວຍ ຄົນລະໜ່ວຍເລີຍ. ນີ້ໜ່ວຍນີ້ມັນຝາແຝດ ຝາແຝດ. ໂອ້ ດຽວ ດຽວ ມັນບໍ່ຫຼົມຮູ. ເຫັນ ຄວາມຂຸດລົງໄປເດີ ແຕ່ພີ້ເນາະ ພີ້ ແຕ່ພີ້ດາມາຮອດພີ່ນ້ອງ. ເດີ ເບິ່ງ ເອົາມາ ອອກມາໃຫ້ພີ່ນ້ອງເບິ່ງເບິ່ງ. ກ້ອງຢູ່ທາງໃນບໍ່ເຫັນດອກພີ່ນ້ອງ ມັນແບບມັນໄຂ່ເນາະ. ເອົາ ຄືວ່າໃຫຍ່ແທ້. ແມ່ນເບົາອີ່ຫຍັງແນວນີ້ ເບົາພິເສດວ່າຈັກ ມີເງິນມີຄຳ. ຕິດປີ ປາຕິໂຕເບົາ ມັນເບົາຝາແຝດວະແນວນີ້. ຫຼັງຈາກກັນ ໂອ້ຍ ໂອ້ ເບົາອີ່ຫຍັງແນ່. ເບົາອີ່ຫຍັງອັນນີ້ ລອງຈົກອີກເບິ່ງຫາ ເບິດແລ້ວບໍ່? ແມ່ມັນຕາຍເດ້ເຮີ້ຍ ຂ້ອຍວ່ານີ້ມັນ ຕອນມັນ ອັນນັ້ນມັນຂວັດອັນນີ້ເຂົ້າມາ ແລ້ວມັນກະຕາຍເນາະ. ໂອ້ຍ ນີ້ເຫັນບໍ່ນີ້? ໄຂເບິ່ງເບິ່ງຫາ ເພາະວ່າມັນຂົນອັນນີ້ເຂົ້າມາ ແລ້ວມັນຊິເຮັດເບົາ ແລ້ວມັນກະຕາຍເນາະ. ໂອ້ ແມ່ນໆໆ ເນາະ. ໂອ້ຍ ບໍ່ສົມກັບ ຮະ ແມ່ນອີ່ຫຼີ ບໍ່ສົມກັບເມື່ອຍອີ່ຫຼີເວີຍ. ມັນຂົນຂີ້ຄວາຍເຂົ້າມາແລ້ວມັນກະຕາຍເນາະ. ແມ່ນແຫຼະ ມັນຂົນຂີ້ຄວາຍວ່າມັນຊິມາປັ້ນເບົາ ແລ້ວມັນກະຕາຍເນາະ. ໂອ້ຍ ປານນັ້ນອັດຮູບັກຫຼາຍໆມາ. ໄປຄວາຍນຳປະ ໄປຄວາຍເກົ່າທີ່ເຮົາຜ່ານມາ ອັນພີ່ນ້ອງ ເຮົາຂຸດບໍ່ທັນໄດ້ ບໍ່ທັນເຫັນຮູມັນ. ບໍ່ໄດ້ເບົາກໍຫາເກັບຈຸດຈີ່ພີ່ນ້ອງເອີຍ ຈຸດຈີ່ເນາະທຸກຄົນ. ໄຂເບິ່ງທາງລຸ່ມມັນເບິ່ງ ເອົາກ່ອນເນາະ. ຄວາຍທີສາມ ທີສີ່ ທີຫ້າເລີຍ ຫາຮູມັນດີໆກ່ອນ ຫາຮູມັນດີໆ ພີ່ນ້ອງ. ໄປ ເຫັນແລ້ວ ເຫັນແລ້ວພີ່ນ້ອງ ນີ້ ເຫັນບໍ່ ນີ້ ແບບນີ້ແຫຼະ ເຫັນວ່າ ໂອ້ ອັນນີ້ເຮົາຈັກ ມາທາງໃດ? ມາທາງນີ້ເນາະ. ມາຊາວຄວາຍກໍບໍ່ຢ້ານເດີ. ຫາເປັນເດີພີ່ນ້ອງເອີຍ ຂຸດເປັນ ມາຊາວຄວາຍກໍບໍ່ຢ້ານ. ຄລິບນີ້ຕ້ອງ 100,000 ວິວເດີພີ່ນ້ອງເດີ ເພື່ອໃຫ້ພີ່ນ້ອງໄດ້ເຫັນເນາະ. ຄວາຍທີສອງ ໂອ້ຍ ບໍ່ແມ່ນ ທີສີ່ ພີ່ນ້ອງ ເນາະທຸກຄົນ. ນີ້ກໍມາ ຕົວນັ້ນຫັ້ນເທິງເລິກ ເຫັນເນາະທຸກຄົນ ພຸ້ນ ຕົວນັ້ນຫັ້ນເທິງເລິກເທິງເໝັນເນາະ. ເຮົາຕ້ອງຂຸດລົງໄປອີກໜ້ອຍໜຶ່ງ. ໂອ້ຍ ເມນູນີ້ ສົງໄສຢູ່ຊ່ອງນ້ອຍບ່າວລາວອິນດີ້ເດີພີ່ນ້ອງເດີ ເມນູ ທອດເບົາ ທອດ ນີ້ເຈີແລ້ວ ເອີຍ ໄດ້ແນວກິນເດ້ພີ່ນ້ອງເອີຍ. ຄົນຂຸດນີ້ກໍເມື່ອຍເດີພີ່ນ້ອງ. ໃຫ້ເພິ່ນປ່ຽນບໍ່? ບໍ່ປ່ຽນດອກ ເພິ່ນກໍຕື່ນເຕັ້ນເດ້ພີ່ນ້ອງ ບໍ່ໄດ້ສູ່ເຫັນງ່າຍໆເດ້ ບໍ່ໄດ້ເຄີຍ. ເມື່ອຍແຕ່ກໍອົດເອົາ. ໂອ້ຍ ມັນໂຄ້ງເຮີ້ຍ ມັນໂຄ້ງ ມັນໂຄ້ງ. ໂຄ້ງບໍ່? ອາຊີບຂຸດເບົານີ້ຍາກເຕີບເດ້ພີ່ນ້ອງ ຊ້ຳຊິຫາເຫັນຂວາຍ ຊ້ຳຊິຫາເຫັນອັນ ມາເຮັດອາຊີບຂາຍ ຫາຂຸດເບົາໄປຂາຍ. ໜ່ວຍລະ 500 ບາດເດີພີ່ນ້ອງ. ແມ່ນໆ. ເຫັນແລ້ວພີ່ນ້ອງ ເຈີແລ້ວນີ້ໆ. ໂອ້ ເລິກບໍ່? ມັນຍາກ ເຈີມັນເລິກຄັກພີ່ນ້ອງເອີຍ. ໂອ້ ເບິ່ງ ຮອດແລ້ວເນາະທຸກຄົນ. ບາດນີ້ບໍ່ມີພາດເດີ ໂອ້ຍ. ຢ່າສັບ ສັບມັນບໍ່? ວ້າວ ວ້າວ. ໂອ້ຍ ສັບແລ້ວທຸກຄົນ. ໂອ້ ມີແຕ່ຫັ້ນ. ບໍ່ໄດ້ເລື່ອງເດີ ເຈົ້າໄປສັບ ໂອ້ ເສຍດາຍ. ໂອ້ ໂອ້ ສັບໝຸ່ນເລີຍວະ. ເອົ້າ ເປັນນາງຢູ່ບໍ່ເດ? ເປັນນາງ ເປັນນາງ ໂຕນີ້ເປັນນາງ. ເປັນນາງເນາະ. ໂອ້ ຂ້ອຍແຮງໂພດບາງຢ່າງນີ້ ຂໍໂທດນຳ. ໜຶ່ງໜ່ວຍ ໂຕນີ້ກະມີຮອຍບາດແຜໜ້ອຍໜຶ່ງ. ບາດແຜ ເອີ ໜຶ່ງໜ່ວຍແລ້ວພີ່ນ້ອງ. ຫັດໜ່ວຍນ້ອຍເນາະ. ໜ່ວຍນ້ອຍ ສອງໜ່ວຍ ສອງໜ່ວຍ. ນີ້ ສັ່ນເບິ່ງ ມັນຊິເຫັນປອກໆໆໆ. ເຮີ້ຍ ສອງ ເອີ ສາມໜ່ວຍ. ເອົາຫຼາຍໆ ໄດ້ ໄຂ່ຢູ່ບໍ່? ສີ່ໜ່ວຍ. ໂອ້ ພີ່ນ້ອງເອີຍ. ຫ້າໜ່ວຍ. ຫ້າໜ່ວຍພີ່ນ້ອງ. ຫົກໜ່ວຍ ຍັງຢູ່ບໍ່ເດ? ຍັງຢູ່. ຍັງຢູ່ບໍ່? ເບິດແລ້ວ. ແມ່ມັນເດ? ແມ່ມັນຢູ່ໃສລະ? ຄືບໍ່ເຫັນແມ່ມັນ? ແມ່ບໍ່ເຫັນ. ອ້າວ. ໂອ້ ເປັນເສຍດາຍ. ນີ້ ໂອ້ຍ ມັນຂາດບໍ່ໄດ້ ມັນຕ້ອງມີແມ່ມັນເນາະ. ຂ້ອຍຈະໄປຫາອີກເນາະ ພີ່ນ້ອງເນາະ ອີກ ໄດ້ອີກ. ເອີ ພີ່ນ້ອງເອີຍ ເບົາ ຫາຍາກຫາຊະ. ໜ່ວຍ ໜ່ວຍນ້ອຍເນາະ ນີ້ເບິ່ງ. ຕໍ່ພີ່ນ້ອງ ຫາກະຈັກຮູ້ກັນພີ່ນ້ອງເອີຍ. ໝາກອີ່ຫຍັງ ເປັນຕາແຊບນະພີ່ນ້ອງ ແບບຄື ອີ່ຫຍັງວະ ເຂົາເອີ້ນກົກອີ່ຫຍັງວະ? ຍ່າງໄປຍ່າງມາ ມາເຈີໝາກໄມ້. ກິນໄດ້ບໍ່? ກິນໄດ້ບໍ່ວະ? ລອງເບິ່ງ. ກັດ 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 ກິນໄດ້ບໍ່? ກັດບໍ່ໄດ້ ມັນແຂງນະ. ກັດບໍ່ໄດ້. ໂອ້ຍ ລົມເບິ່ງນີ້ກໍຄືອັນນີ້ ບໍ່ດອກ. ບໍ່ເປັນຕາກິນ. ໄປພີ່ນ້ອງ ເອົາ ປີໃໝ່ຈົກບາດນີ້. ຈົກອອກມາ. ເປັນຄົນຂຸດລະ ໄດ້ຈັກໜ່ວຍເດ? ໜຶ່ງ ປາ ໜ່ວຍນ້ອຍ ໜ່ວຍນ້ອຍ. ດຽວ ເອີ ສັ່ນເບິ່ງ ມັນມີຢູ່. ມີຢູ່. ຫູໜ້ອຍໂພດບໍ່ປີ? ພໍດີ. ເປັນປຽກໆ. ສອງ. ສອງ. ອ່ະ ວາງລົງນີ້. ສາມ. ທີສາມ. ທີສາມ. ເອົາເລີຍພີ່ນ້ອງ. ເກົ້າ. ນີ້ ຮອດແຕ່ ໜ່ວຍໜຶ່ງ ອີກໜ່ວຍໜຶ່ງ. ໝົດແລ້ວ. ເບິດແລ້ວ ເອົາແມ່ມັນ. ມີເຫັນຢູ່ໃນຫັ້ນແຫຼະ ຄວັດມັນໂດດ. ເອີ ວ່າແຕ່ແມ່ມັນບໍ່ເຫັນ. ຫັ້ນມັນຄືບໍ່ດິ້ນ ແຈກໆ ຈາກໆ ເນາະ. ມັນເມື່ອຍບໍ່ຈັກ ດູແລລູກດຸ. ລອງຜ່າເບິ່ງ ມັນຈຳສິນ ປະ. ຜ່າເບິ່ງ. ຜ່າເບິ່ງ. ເຈາະ ເຈາະ. ເຈາະເບິ່ງ. ນີ້ເນາະພີ່ນ້ອງ ເຮົາຊິພາກັນໄປກິນນ້ຳຄຳ. ໄປກິນນ້ຳຄຳພີ່ນ້ອງ ນ້ຳອອກບໍ່. ອ່ະ ຢູ່ເທິງ ນ້ຳເຮົາດົງ ຊື້ມາມັນເບິດເນາະພີ່ນ້ອງ. ນ້ຳເທິງດົງໃສສະອາດ ຮອດພີ່ນ້ອງ. ໂອ້ ໂອ້. ກິນນ້ຳເຮົາ. ຂຶ້ນມາເອົານ້ຳຢູ່ຊີ້ເນາະ. ແມ່ນ. ໂອ້ ສວຍງາມວ່ະ. ນ້ຳງາມຂະໜາດເນາະ. ແບບນີ້ ເອົາໃບໄມ້ກ່ອນພີ່ນ້ອງເອີຍ ເອົາໃບໄມ້ກິນກ່ອນ. ນີ້ໆ ໄປເຈີໃບໃຫຍ່. ເອີ ນ້ຳອອກບໍ່ນະພີ່ນ້ອງ ແຖວນີ້ເພິ່ນເອີ້ນນ້ຳຄຳ. ມັນອອກບໍ່ໂດຍທຳມະຊາດເນາະທຸກຄົນ. ປຽບສະເໝືອນຄຳ ເພິ່ນວ່າແຫຼະເນາະ. ປຽບສະເໝືອນ. ມາ ຫຼືວ່າເອົາອັນນັ້ນມາຕັກເລີຍກິນໄດ້ບໍ່? ເຮົາກິນແບບຄົນໂບລານກ່ອນເນາະພີ່ນ້ອງ. ນ້ຳຈັ່ງຊີ້ມັນຈະອອກສົ້ມໆ ຈັກໜ່ອຍເນາະພີ່ນ້ອງ. ບໍ່ສົ້ມນະ. ບໍ່ສົ້ມບໍ່? ລົດຊາດເປັນແບບໃດ? ທຳມະດາ. ບໍ່? ປົກກະຕິ. ຂ້ອຍກິນຜູ້ເທື່ອຕອນນັ້ນ ສົ້ມໄດ໋ເນາະ. ເອີ ຢາກສົ້ມໜ້ອຍໜຶ່ງ. ເອົານ້ຳໄປກິນນຳ ໄປກິນນຳທາງ. ນ້ຳທີ່ເຮົາເອົາມາມັນເບິດ. ຂ້າງບົນນີ້ຈະເປັນປ່າໄມ້ເນາະພີ່ນ້ອງ. ຄາວຍັງນ້ອຍເຮົາກໍມາກິນຢູ່ນີ້ເນາະປີເນາະ. ມາປະຈຳ ມາປະຈຳພີ່ນ້ອງເອີຍ ຕອນຍັງນ້ອຍ ແຕ່ວ່າຊ່ວງໃຫຍ່ບໍ່ຄ່ອຍໄດ້ຂຶ້ນມາ. ຊ່ວງໃຫຍ່ກະເຮັດນັ້ນເຮັດນີ້ ເພາະວ່າຕອນຍັງນ້ອຍບໍ່ໄດ້ເຮັດຫຍັງເນາະພີ່ນ້ອງ ກະມາເລາະປ່າ. ໂອ້ ປ່າໂຄດ ປ່າໂຄດສົດຊື່ນເນາະ ແບບວ່າໂຄດແບບຮູ້ສຶກດີຫັ້ນນະເນາະ. ເຂົ້າມາໄດ້ຮູ້ສຶກສົດຊື່ນພີ່ນ້ອງເອີຍ ໂຄດອຸດົມສົມບູນ. ແຖມມີເນັດໃຫ້ໃຊ້ພ້ອມໃນນີ້ພີ່ນ້ອງເອີຍ. ເຫັນວ່າປ່າຈັ່ງຊີ້ນີ້ ບ້ານຂ້ອຍ ດີສ່ຳໃດເນາະພີ່ນ້ອງເອີຍ ທີ່ວ່າເກີດໃນຍຸກທີ່ວ່າຍັງມີປ່າອຸດົມສົມບູນ ແຕ່ວ່າມີເນັດແລງໆໃຫ້ຫຼິ້ນເນາະພີ່ນ້ອງ. ພໍ່ເພິ່ນຊິຖ່າຍຮູບພີ່ນ້ອງ ຊິເອົາລົງໂຊຊຽວນະພີ່ນ້ອງ. ພໍ່ເພິ່ນຊິຖ່າຍຮູບ ເອີ ດຽວນະ ຕົກລົງຫັ້ນໄດ້ແມ່ເນາະ. ເອີ ໃຫ້ຂ້າຕ້ອງມອງກ້ອງໄໝ? ໄດ້ ເອີ ດຽວເນາະ ເອງລອງມອງກ້ອງ ເອີ ແບບນັ້ນນະ ໜຶ່ງ ຢຸດ ຢຸດ ຕັ້ງສະມາທິ ມີຕາພຸດມາ ໜຶ່ງ ໂອ້ ຄືວ່າງາມແທ້ ສາມ ໄປອີກຮູບໜຶ່ງເນາະ ເອົາເລີຍ ຫຼອກຕາແຫວ່ງເນາະພີ່ນ້ອງເນາະ ກົກຕາແຫວ່ງ. ເພງມົນແຄນແກ່ນຄູນຫັ້ນນະ ເພງຫຍັງວະ ຄືວ່າ ດອກຈັນ ດອກຈັນບານແດງ. ເຮົາຈະໄດ້ເດີນທາງກັບເດີພີ່ນ້ອງເອີຍ ເລີ່ມຫິວເຂົ້າແລ້ວ ເຮົາກະຫາເມືອເລີຍ ເຈີໝ່ອງໃດຂຸດໝ່ອງນັ້ນເມືອເລີຍ ຕາມທາງເມືອເຮົາ ເພາະວ່າເຮົາຈະ ຂາກັບເຮົາກະໄດ້ເຫັນໄດ້ຄວາຍໜຶ່ງພີ່ນ້ອງ. ຂາກັບຂອງພວກພີ່ນ້ອງເຮົາເຫັນຄວາຍໜຶ່ງ ໂອ້ ເດີນຄວາຍປິດຂາ ເນາະພີ່ນ້ອງ. ເວົ້າເລີຍເນາະ ໂອ້ ຕົກອອກມາເບິ່ງ ເອົາດິນອອກກ່ອນ ຕົກອອກມາ ໄດ້ບໍ່? ເຈີແລ້ວ ໂອ້ ໜ່ວຍໃຫຍ່ ໜຶ່ງໜ່ວຍ ກອງໄວ້ນີ້ ໂອ້ ໜ່ວຍໃຫຍ່ເວີຍ ມືດບໍ່? ສອງ ໂອ້ ໂຕນີ້ມັນຄືແດວແທ້ ໂອ້ ຄັນແດວນີ້ມັນອັນນີ້ອີກ ເພາະວ່າມັນແດວ ມັນຊິອັນນີ້ໄດ໋ ດຽວເຮົາໄຂເບິ່ງ ໂອ້ ພໍດີ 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 ສາມ ເອີ ພໍດີເວີຍ ເປັນເດືອງໆຢູ່ພີ່ນ້ອງ ສີ່ ສີ່ໜ່ວຍ ເລິກແທ້ ຫ້າ ໂອ້ ໜ່ວຍທີຫ້ານີ້ ໂອ້ ປັ້ນລູກບໍ່ທໍ່ກັນ ລ້ຽງລູກບໍ່ທໍ່ກັນເລີຍເດ້ເພິ່ນ ເຈັດ ເຈັດໜ່ວຍ ປາດ ເຈັດໜ່ວຍ ໂອ້ ເຈັດໜ່ວຍເຮີ້ຍພີ່ນ້ອງເອີຍ ນີ້ເຈີແລ້ວ ມາ ຮ້ອງແລ້ວ ເອີຍ ຮ້ອງເວີຍ ອິດແອດ ໄປພີ່ນ້ອງ ຂາກັບເມືອ ຍ່າງມາ ມາເຫັນຜັກໄຮ່ເນາະທຸກຄົນ ດຽວເຮົາຊິເອົາຜັກໄຮ່ເມືອ ໄປກິນກັບອັນນ່າ ພັນກະປຸ້ນເນາະພີ່ນ້ອງ ພັນປາ. ໂອ້ ໂອ້ ຍ່າງນ້ຳຂ້າມເນາະພີ່ນ້ອງ ນ້ຳມັນມາຫຼາຍ. ມັນເປັນອັນນີ້ເນາະພີ່ນ້ອງ ນີ້ນອນຢຽບ ເອົາພວກເຂົາຕີນຂວາງມາແຕ່ ເອີ ເອົາ ບໍ່ຈັກຍ່າງມາເລີຍ ໄປ ນີ້ພີ່ນ້ອງ ແມ່ນສະໃຈ ໂອ້ ໄດ້ມາຂຸດຫອຍ ຂົວຫອຍ ເອີ້ນວ່າຂົວຫອຍ ເຫັນເດ້ເນາະ ໂອ້ ຫອຍເຊີຣີ ນີ້ພີ່ນ້ອງ ຫອຍທີ່ເອົາມາຂົ້ວຢູ່ ຫົວບໍ່ຄ່ອຍໃຫຍ່ເດ້ ໃຫຍ່ ໃຫຍ່ຄືກັນເນາະ ນີ້ເດ້ ໄປ ເຮົາຢາກກິນເຂົ້າລະ ຄືຊິແຊບປະ ເອົາໄຫ້ ເອົາມາເຮັດຫຍັງ ເອົາໄຫ້. ຮອດບ້ານແລ້ວພີ່ນ້ອງ. ໂອ້ ໂອ້ຍ ມາພີ້ເອົາຫົວແມ່ເຖົ້າ. ແມ່ເດ້ ແມ່. ແມ່ເຂົາໄດ້ເຊີຍ ຂຸດເປັນເຊີຍແມ່. ໂອ້ຍ ບໍ່ແມ່ນ ຂ້ອຍເຂົ້າເບິ່ງໃນຢູທູບ. ສັ່ນມັນໂລດນະ. ເຮັດຈັ່ງໃດ ສູເຮັດຈັ່ງໃດຊະ ໄປເຮັດຄວາຍມັນກໍເສຍ ແຕ່ວ່າເສຍຫາຫູແພະມັນ ເຮັດຈັ່ງໃດຊະ. ມັນບໍ່ເຫັນຫູ. ໃຊ່ ເຫັນມີໂຕມາ. ບໍ່ເຫັນຫູໄດ້ຈັ່ງຂຸດຖືກໂຕມັນ. ເອີຍ ຂ້ອຍບໍ່ກິນ. ໂຕນີ້ມັນ ບໍ່ກິນນະ. ໂຕນີ້ມັນບໍ່ແມ່ນ ໂຕນີ້ມັນຂີ້ງວນມັນ ແຕ່ວ່າເຮົາເອົາໄປເຮັດແຈ່ວເພຍ. ອອກຈາກນີ້ ແຕ່ວ່າກໍເອົາໃສ່ຄືນກໍຝັງໄວ້ອີກ. ມັນກໍຕາຍແລ້ວ. ເອົ້າ ບໍ່. ໂຕຊຸ່ມ ເປັນນ້ຳກໍມີ. ຈໍຫັ້ນມັນບໍ່ຕາຍ ມີແມ່ມັນເອົາມາບໍ່ ແມ່ມັນ? ເອົາມາ. ແມ່ມາເຮັດຫຍັງແມ່? ມາຊື່ ໆ. ເອົາມັນໄປຝັງ. ຄືມາສູ່ຊິສັບ. ນີ້ເດ້ ໂຕ ແຕກເບິດແລ້ວ. ເອົ້າ ມັນຄືແຕກເບິດແລ້ວ. ໂຕນີ້ເດ້ເປັນນ້ຳ. ໂຕນີ້ເປັນນ້ຳກໍເອົາມາກິນ. ພີ່ນ້ອງ ສຳລັບຄລິບນີ້ກໍຊິໝົດພຽງສ່ຳນີ້ເນາະພີ່ນ້ອງ. ຂໍຂອບໃຈທຸກຄົນທີ່ເຂົ້າມາຕິດຕາມເດີ. ບາຍພີ່ນ້ອງ ເຈີກັນຄລິບໜ້າເດີ.